ຄຳເວົ້າຂອງປະທານສີຈິ້ນຜິງ ເວລາທີ່ຮ່ວມກັບຂ້າພະເຈົ້າເປີດນຳໃຊ້ເສັ້ນທາງລົດໄຟໃນວັນທີ 3 ທັນວາ ປີ 2021 ນັ້ນ ຍັງຈື່ໄດ້ວ່າ ຕໍ່ໄປນີ້ ພູຈະບໍ່ສູງອີກ, ເສັ້ນທາງຊິຍາວໄກລະຫວ່າງຈີນກັບລາວຈະສັ້ນເຂົ້າ. ຂໍໃຫ້ເສັ້ນທາງລົດໄຟນີ້ໄດ້ເຮັດໃຫ້ເປັນເສັ້ນທາງເງິນ ເສັ້ນທາງຄຳ. ອັນນີ້ມີຄວາມເປັນຈິງເກີດຂຶ້ນແລ້ວ ຢູ່ໃນປະເທດລາວ ໃນການມີເສັ້ນທາງລົດໄຟ. ເສັ້ນທາງລົດໄຟນີ້ປ່ຽນທຸກສິ່ງ ຄືວ່າປ່ຽນແປງຢ່າງຮອບດ້ານ ໃນໃບໜ້າໃໝ່ຂອງປະເທດລາວ. ລາວບໍ່ມີທະເລ ແຕ່ແມ່ນມີເສັ້ນທາງອອກສູ່ທະເລ ກໍຜ່ານເສັ້ນທາງລົດໄຟໄດ້ ແລະ ລາວບໍ່ເຄີຍມີເສັ້ນທາງລົດໄຟ ແຕ່ວ່າມີເສັ້ນທາງລົດໄຟລາວຈີນ ພັດເປັນຄວາມໄວຄ່ອນຂ້າງສູງນັ້ນ ເຮັດໃຫ້ປະຊາຊົນລາວພາກພູມໃຈ ເຮັດໃຫ້ຄວາມຝັນຂອງປະຊາຊົນລາວກາຍເປັນຄວາມເປັນຈິງ. 我记得上一次在采访您过后呢，我们还专门去到中老铁路上进行了拍摄和采访，那个场景到现在都非常的让我记忆犹新，因为很打动我。 ເວລາໄປສຳພາດເຂົາ ເຂົາຮູ້ສຶກແນວໃດ? ອັນນີ້ຢາກຖາມ ເພາະວ່າບໍ່ໄດ້ສຳພາດເອງເດ້. ເພິ່ນມີຄຳຕອບໃຫ້ຂ້າພະເຈົ້າບໍ່? 有很多经商的人，他们之前去这个琅勃拉邦的时候，觉得非常头疼，因为之前至少要花一天以上的时间，现在只是几个小时。 ເຈົ້າ。 然后很多人觉得，哇，我们现在有铁路，它变成我们生活的一个部分，他觉得有一点是把梦想照进现实的这样的一个体会。 ທ່ານຮູ້ໝົດແລ້ວ ຂ້າພະເຈົ້າບໍ່ຈຳເປັນຕອບກໍໄດ້ ເພາະວ່າເພິ່ນຮູ້ໝົດແລ້ວ ພາຍຫຼັງໄປສຳພາດ.